ຂ້າພະເຈົ້າຊື່ທ້າວ ສຸກມີໄຊ ຄູນລາດສຸວັນນະວົງ ອາຍຸ 27 ປີ ບ້ານເກີດເມືອງນອນຢູ່ບ້ານດິນດາກ ເມືອງຕຸ້ມລານ ແຂວງສາລະວັນ. ຂ້າພະເຈົ້ານີ້ກໍມາເລີ່ມຄ້າຂາຍກ່ຽວກັບຜ້າແພຂອງຊາວບ້ານ ຜ້າພື້ນບ້ານຂອງບ້ານດິນດາກ ເມືອງຕຸ້ມລານນີ້ເນາະ. ໄດ້ເລີ່ມຕັ້ງແຕ່ປີ 2017 ໄດ້ຂາຍຜ້ານີ້ຫັ້ນ. ຕອນທຳອິດຫັ້ນເອົາສິ້ນຂອງແມ່ໂຕເອງນີ້ແຫຼະ ແມ່ໂຕເອງຕ່ຳ ແລ້ວເອົາໄປຂາຍໃຫ້ຄູອາຈານຢູ່ໂຮງຮຽນໂພນສະຫວັນ ເມືອງໄກສອນ ແຂວງສະຫວັນນະເຂດ ເພາະວ່ານ້ອງຮຽນຢູ່ທີ່ຫັ້ນ. ແຕ່ບັດນີ້ນ້ອງກໍບໍ່ຈື່ວ່າເອົາໄປຕອນທຳອິດຫັ້ນປະມານຈັກຜືນ ໜ້າຈະປະມານ 10 ປາຍຜືນນີ້ແຫຼະ ຖ້ານ້ອງຈື່ບໍ່ຜິດຫັ້ນນະ. ແລ້ວນ້ອງເອົາໄປຂາຍ ແລ້ວບັດນີ້ເຫັນວ່າຄູອາຈານໃນໂຮງຮຽນກໍສົນໃຈນະ ເພາະວ່າຄຸນນະພາບຂອງຜ້າແພບ້ານເຮົານີ້ວ່າ ມັນຄຸນນະພາບດີ ແຕ່ວ່າລາຄາຖືກນະ. ສະໄໝນັ້ນຫັ້ນຜືນ 50 ພັນ ກໍຖືວ່າແພງສຸດແຫຼະ ຕອນນັ້ນນະ ຜືນ 50 ພັນກີບ. ອັນນັ້ນຊຸມື້ນີ້ນ້ອງຂາຍ 350,000 ແຕ່ກີ້ຫັ້ນ 50 ພັນ ເມື່ອປີ 2017. ແລ້ວບັດນີ້ນ້ອງຮຽນຈົບມາ ຈົບ ມ.7 ມາແຕ່ສະຫວັນ ແລ້ວກໍກັບມາແລ້ວ ອັນນັ້ນບໍ່ມີແນວເຮັດຫັ້ນນະ ວ່າຊິໄປຮຽນຕໍ່ກໍຄືວ່າແຫຼະ ທາງຄອບຄົວກໍບໍ່ມີທຶນຮອນຫັ້ນນະ. ພໍ່ກໍເສຍ ຕອນນັ້ນເພິ່ນເສຍປະມານ 2 ເດືອນ ຍັງແຕ່ແມ່ ແມ່ກໍເຖົ້າ ແລ້ວກໍບໍ່ໄດ້ຮູ້ຈັກຄ້າຂາຍດອກຕອນນັ້ນນະ. ແລ້ວບັດນີ້ນ້ອງກໍຊື້ນຳຊາວບ້ານຕອນນັ້ນຫັ້ນ 35 ສິ້ນຕອນນ້ອງຂາຍ 50 ນະ ນ້ອງຊື້ນຳຊາວບ້ານຫັ້ນ 35 ແລ້ວໄປຂາຍ 50 ແລ້ວໄປເລາະຂາຍ ຂັບລົດຈັກນະ ໄປເລາະຂາຍທາງຕາໂອ້ຍ ທາງເມືອງນອງ ຮອດຊາຍແດນຫວຽດນາມ ເມືອງເຊໂປນ ໄປເມືອງພີນ ໄປເລາະ ເລາະ ແລ້ວບັດນີ້ເລາະໄປເລາະໄປຫຼາຍໆເດືອນ ແລ້ວບັດນີ້ບັງເອີນໄປຮູ້ຈັກເອື້ອຍຄົນໜຶ່ງຢູ່ອັນນັ້ນ ຢູ່ເມືອງນອງ. ແລ້ວນັ້ນເພິ່ນນະຖາມວ່ານ້ອງມາແຕ່ໃສ ເພາະວ່ານ້ອງເລາະຂາຍສິ້ນໃນເມືອງນອງເດ້. ນ້ອງມາແຕ່ໃສ ນ້ອງກໍວ່ານ້ອງມາແຕ່ເມືອງນອງ ເອົາ ບໍ່ແມ່ນ ມາແຕ່ຕຸ້ມລານ. ໂອ້ ແລ້ວເພິ່ນນະຖາມ ບໍ່ແມ່ນເພິ່ນຖາມ ເພິ່ນເຫັນສິ້ນນ້ອງ ສິ້ນມັນມີໄມມອນນີ້ແຕ່ເກົ່າໆຫັ້ນນະ ແຕ່ເກົ່າໆແຕ່ກີ້ນະ ຂອງແມ່ນ້ອງເອງນີ້ແຫຼະ ແລ້ວເອົາໄປຂາຍ. ເພິ່ນວ່າ ເອີ ສິ້ນອັນນີ້ຫັ້ນ ສິ້ນບ້ານນ້ອງແມ່ນບໍ່? ແມ່ນ ນ້ອງກໍວ່າ ສິ້ນເກົ່າແຄບໆດອກປະມານນີ້. ແລ້ວເພິ່ນວ່ານ້ອງຂາຍເທົ່າໃດ? ດ້ວຍທີ່ບໍ່ຮູ້ຈັກຄຸນຄ່າຂອງຜ້າວ່າຫັ້ນນະ ວ່າມັນເປັນຈັ່ງໃດຫັ້ນນະ ຕອນນັ້ນຫັ້ນ ກໍເດັກນ້ອຍນະ ຍັງບໍ່ຮູ້ຈັກ. ແລ້ວບັດນີ້ເພິ່ນວ່າເທົ່າໃດ? ນ້ອງກໍເລີຍວ່າ 60 ພັນກີບ. ໂອ້ ເພິ່ນກໍເລີຍຊື້ ເພິ່ນວ່າມີຫຼາຍບໍ່ແບບນີ້ຫັ້ນນະ ກໍດີໃຈ ບໍ່ເຄີຍໄດ້ຂາຍສິ້ນ 60 ພັນ ຄັນເລາະສູງສຸດ 50 ຫັ້ນນະ ຂາຍຫຼາຍໆເທື່ອໃຫ້ເພິ່ນ. ແລ້ວບັດນີ້ບັງເອີນໄປຮູ້ຈັກອ້າຍອັນນັ້ນ ອັນນັ້ນລາວຢູ່ວຽງເນາະ ຊື່ຫຍັງເກາະ ກໍວິເສດ ເພິ່ນແຕ່ກີ້ຫັ້ນເພິ່ນຢູ່ທະນາຄານ. ແລ້ວບັດນີ້ ອັນນ່າ ເພິ່ນເປັນນັກສະສົມຜ້ານະ ຜ້າເກົ່າ ແລ້ວເພິ່ນເຫັນແລ້ວເພິ່ນຊື້ນຳນ້ອງກໍຫຼາຍ. ເພິ່ນວ່າເທົ່າໃດບັດນີ້? ອັນນັ້ນຂາຍ ນ້ອງກໍວ່າ 120,000 ຈາກ 60 ມາຂຶ້ນເປັນ 120,000 ບັດນີ້ນະ 120,000 ແລ້ວ ເພາະວ່າມີຈັກຜືນ ແຕ່ວ່າເພິ່ນຈະຄັດເອົາ ເພິ່ນບໍ່ໄດ້ເອົາໝົດເອົາເໝົາຫັ້ນນະ ເພິ່ນຈະຄັດເອົາ. ອັນນັ້ນເພິ່ນຄັດເອົາລາຍແບບວ່າເກົ່າໆແຕ່ກີ້ ແລ້ວກໍລາຍທີ່ວ່າເຂົາເຈົ້າເຮັດຍາກ ຜືນ 120,000 ເພິ່ນກໍບໍ່ໄດ້ຕໍ່ໄດ໋ ເພິ່ນວ່າ ນ້ອງວ່າ 120,000 ເພິ່ນກໍຊື້ແສນ. ນອກຈາກທີ່ໄດ້ຂາຍ 120,000 ນ້ອງໄປຊື້ນຳຊາວບ້ານຜືນ 90 ບັດນີ້ນະ ຈາກຜືນອັນນັ້ນ 40 ມາເປັນ 90 90 ແລ້ວກໍເລີຍເອົາເບີໂທເພິ່ນນະ ຕິດຕໍ່ຫາເພິ່ນຢູ່ວຽງ. ບັດນີ້ເມືອວຽງ ອັນນັ້ນໄປວຽງຈັນ ໄດ້ເຫັນວຽງຈັນຄັ້ງທຳອິດປີ 2017 ຕອນນັ້ນຊິຮອດປີ 2018 ຮອດຄິວລົດສາຍໃຕ້ຫະ ອັນນັ້ນເພິ່ນວ່າ ຖ້າຢູ່ຫັ້ນເດີ ແລ້ວອ້າຍຊິໄປຮັບ ສິ້ນສອງກະສອບນ້ອງເອົາໄປນະ. ແລ້ວບັດນີ້ເພິ່ນກໍເອົາຢູ່ ແຕ່ວ່າເພິ່ນບໍ່ຖືກໃຈ ເພິ່ນເອົາບໍ່ໝົດຫັ້ນນະ. ແລ້ວຕົວເອງຫັ້ນໄປເລາະຕະຫຼາດເຊົ້າ ເລາະໄປເລາະມາ ແລ້ວບັດນີ້ບັງເອີນໄປເຫັນຮ້ານອ້າຍອັນໜຶ່ງຫັ້ນ ລາວຈະຂາຍແບບພວກຜ້າມາແຕ່ຊຳເໜືອນະ ຜ້າເກົ່າໆ ຜ້າແຕ່ກີ້ແບບໝອກໆແມກໆ ຜ້າອີ່ຫຍັງກໍເຂົາເອີ້ນຂອບມຸ້ງບໍ່ ຫຼືຜ້າຫົ່ມ ຜ້າອີ່ຫຍັງນີ້ແຫຼະ. ແລ້ວບັດນີ້ທ່ຽວເລາະໄປເລາະມາຢູ່ນັ້ນແຫຼະ ສາມຮອບສີ່ຮອບນີ້ແຫຼະ ຈຶ່ງເຂົ້າໄປຫາເພິ່ນນະ ແລະຖາມວ່າ ອ້າຍ ອັນນັ້ນອ້າຍບໍ່ສົນໃຈບໍ່ ຜ້ານີ້? ຕອນທຳອິດທີ່ນ້ອງນຳສະເໜີກໍຄືຜ້າຫຸ່ນອັນນີ້ ຜ້າຍາວໆນີ້ ແຕ່ວ່າເປັນໄມມອນຫັ້ນນະ ເປັນໄມມອນເກົ່າໆ. ໄປ ກັບໄປເອົາເຄື່ອງ ອັນນັ້ນ ເຄື່ອງມີສາມກະສອບ ເພິ່ນເອົາໝົດແລ້ວ ໄປເອົາອີກສອບໜຶ່ງ ຍັງສອງສອບຢູ່ໃນຫັ້ນ. ແລ້ວເອົາມາແລ້ວຮອດເພິ່ນ ເພິ່ນກໍບໍ່ເອົາອີກ ແຕ່ບັງເອີນຮ້ານຂ້າງໆເພິ່ນ ເພາະວ່າມັກ ເພິ່ນວ່າເທົ່າໃດ? ນ້ອງວ່າ 120,000. ອຸ້ຍ 110,000 ເອີຍ ເອົາໝົດນີ້ ເອົາກໍເອົາຊະ ວ່າຂາຍ ເພາະວ່າເມືອກໍບໍ່ຮູ້ຊິເຮັດຫຍັງຫັ້ນນະ ຂາຍ. ເພິ່ນວ່າຍັງບໍ່? ຍັງສອງສອບ ນ້ອງວ່າ. ກັບໄປເອົາອີກ ສາມລໍ້ກໍກັບໄປເອົາ ກໍວົນໃນຕະຫຼາດເຊົ້າຫັ້ນ ຄືບໍ່ເຫັນຮອດຈັກເທື່ອ ຄິດໃນໃຈນະ ແຕ່ກໍບໍ່ປາກ. ອັນນັ້ນວົນຢູ່ໃນຫັ້ນແຫຼະ ໄປເອົາເບິດສອງກະສອບ ແລ້ວບັດນີ້ເພິ່ນຫັ້ນກັບມາເອົາອີກ ແລ້ວພໍດີເບິດເຄື່ອງມື້ນັ້ນນະ ເບິດສາມກະສອບມາເບິດ ຮູ້ວ່າເທົ່າໃດ ວ່າໄດ້ເງິນ 20 ປາຍລ້ານບໍ່ ຫຼືວ່າເທົ່າໃດ ວ່າບໍ່ຈື່ ແລ້ວໄດ້ຫຼາຍເຕີບ ຈົນສັ່ນນະ ບໍ່ເຄີຍຈັບເງິນຫຼາຍປານນັ້ນນະ ຈົນສັ່ນ ບໍ່ເຄີຍເຫັນ ອັນນັ້ນ ເຄີຍຢູ່ເຫັນເງິນເຂົາເຈົ້າອັນນັ້ນ ແຕ່ວ່າບໍ່ເຄີຍໄດ້ເປັນຂອງຕົວເອງ ໄດ້ມາແລ້ວກໍມາແຈກມາຢາຍເຮືອນນັ້ນເຮືອນນີ້ ແບບວ່າເອົາອັນນັ້ນ ບາງພື້ນກໍບໍ່ໄດ້ຈ່າຍເດ້ ຂອງຕົວເອງບໍ່ມີເງິນຫັ້ນນະ ຮັບເຄື່ອງໝູ່ໄປຂາຍ ແລ້ວກໍໄປຈ່າຍແຕ່ລະເຮືອນ ບ້ານນັ້ນບ້ານນີ້ ຮອດປານຕະເວີຍພຸ້ນນະ ເຄື່ອງນະ ໄປຮັບເອົາ ອັນນັ້ນ ເພິ່ນວ່າຖ້າມີແລ້ວເອົາມາອີກເດີ ແຕ່ກໍມາແລ້ວກໍໄປເລາະຊື້ອີກນະ ກໍບໍ່ຢາກເຊື່ອ ໃນໃຈບໍ່ຢາກເຊື່ອ ແຕ່ໄປເລາະຊື້ອີກ ສ່ຽງເອົາ ຄິດໃນໃຈ ເອົາເງິນຕົວເອງກຳໄລຫາ ບັດນີ້ຈາກທີ່ວ່າຕິດໜີ້ໝູ່ ຫາຢືມໝູ່ເຄື່ອງໝູ່ໄປຂາຍ ແລ້ວມີທຶນແລ້ວເດ້ ບັດນີ້ນະ ກໍເທົ່າໃດ 2-3 ລ້ານນີ້ແຫຼະ ທຶນນ້ອງກໍໄປຫາເລາະຊື້ອີກ ບໍ່ພໍ ເງິນຕົວເອງບໍ່ພໍ ແລ້ວກໍເອົາອັນນັ້ນຢືມຕໍ່ ແລ້ວເອົາໄປຂາຍຕໍ່ ໄດ້ໄປນັ້ນມາ ແລ້ວກໍບັດນີ້ມັນອັ່ງເນາະ ຜ້າພວກນີ້ຫຼາຍແລ້ວເດ້ ເຂົາກໍຂາຍລະບາຍບໍ່ທັນ ເພາະວ່າບໍ່ມີໃຜຊື້ ມັນຫຼາຍ ເພາະວ່າເບິດເມືອງນີ້ເຂົາຕຳສິ້ນເກືອບວ່າຄູ່ເຮືອນ ຜູ້ຍິງສີ່ຄົນ ກາກີສີ່ຄົນຊີ້ນະ ແລ້ວບັດນີ້ອັ່ງ ແລ້ວບັດນີ້ນ້ອງຫາແນວໃໝ່ ບັດນີ້ຫາແນວໃໝ່ມາຕຳສິ້ນຕຳໄໝເດ້ ໄປຮູ້ຈັກທາງສະຫວັນນີ້ອີກ ບັດນີ້ຂາຍທາງວຽງຈັນຫຼາຍ ແລ້ວມາຮູ້ຈັກທາງສະຫວັນນີ້ ຕະຫຼາດສະຫວັນນີ້ກະຖາມວ່າສິ້ນອັນນີ້ພື້ນເທົ່າໃດ ອັນນີ້ລາຄາສົ່ງ ນ້ອງວ່າ 50 ອັນນັ້ນພວກແມ່ຄ້າຢູ່ຕະຫຼາດສະຫວັນໄຊ ຢູ່ສະຫວັນນີ້ ພື້ນ 50 ນ້ອງວ່າ ຄັນຊັ້ນນະ ເພິ່ນວ່າລອງຕຳໃຫ້ເອື້ອຍເບິ່ງຈັກ 10 ພື້ນ ມາເບິ່ງຕົວຈິງ ວ່າຄັນຖືກໃຈລະເອົາໄດ໋ ແຕ່ວ່າຄັນບໍ່ຖືກໃຈ 50 ກໍບໍ່ຊື້ ເພິ່ນວ່ານະ. ທາງນີ້ກໍຕັ້ງໃຈເມືອ ແລ້ວກໍແນນຊາວບ້ານອັນນີ້ ເຂົາເອື້ອຍອັນນີ້ແຫຼະມາເຮັດໃຫ້ຕຳ ແລ້ວກໍເອົາມາຂາຍ. ໂອ້ ເພິ່ນວ່າເຄື່ອງຕຸ້ມຫຼານງາມຄືກັນໄດ໋ ພື້ນ 50 ພັນ 10 ພື້ນໄດ້ເງິນ 500,000 ກີບ ຂີ່ລົດຈັກໄປສົ່ງຮອດສະຫວັນ. ໂດຍ ນະ ບັດນີ້ ແລ້ວແຕ່ນັ້ນມາເພິ່ນກໍສັ່ງຫຼາຍ ແລ້ວບັດນີ້ເຂົາຮູ້ຈັກນະ ຫຼາຍ ຕອນຍັງບໍ່ມີໂຄວິດຫັ້ນນະ ແລ້ວບັດນີ້ເຂົາກໍເລີ່ມມີຄ້າມີຂາຍແລ້ວໄດ໋ ໃນບ້ານນີ້ນະ ໃຜກໍມາແລກ ເຂົາກໍບໍ່ຢາກແລກ ບັດນີ້ ໂດຍສະເພາະບ້ານດິນດາກນີ້ ບໍ່ມີໃຜຢາກແລກແຫຼະ ແຕ່ວ່າບ້ານອື່ນຍັງມີ. ແລ້ວບັດນີ້ຫຼາຍ ແລ້ວບັດນີ້ເຂົາແລກເນາະ ຂາຍໂຕນັ້ນກໍພໍໄດ້ອັນນັ້ນ ຊາວບ້ານກໍພໍໄດ້ມີວຽກເຮັດ. ແລ້ວບັດນີ້ນ້ອງເຮັດຕອນນັ້ນປະມານປີໜຶ່ງບໍ ຫຼືວ່າປີປາຍ ເພິ່ນໄປຮູ້ຈັກສິ້ນຈົກອັນນີ້ນະ ຕອນທຳອິດຫັ້ນນ້ອງໄປຫາຂາຍສິ້ນຈົກທາງເມືອງນອງຫັ້ນ ເຫັນສິ້ນຈົກເມືອງນອງ ສິ້ນຈົກເຜົ່າມາກອງນະ ຊື້ມາພື້ນໜຶ່ງ ຊື້ມາແຕ່ເມືອງນອງຫາພື້ນໜຶ່ງ ແລ້ວບັດນີ້ໄປຮູ້ຈັກເອື້ອຍທາງໄຊຍະອີກ ຮູ້ຈັກທາງອອນລາຍນະ ເພິ່ນຂາຍຜ້າແພ ເອື້ອຍບໍ່ສົນໃຈບໍ່ຜ້າອັນນີ້ ສິ້ນແບບນີ້ຫັ້ນນະ ເພິ່ນວ່າມີຫຼາຍບໍ່ ຫຼາຍ ເຮົາວ່າ ອັນນັ້ນນ້ອງຂາຍເທົ່າໃດ 400,000 ແລ້ວບັດນີ້ຂາຍຈົນວ່າເທື່ອໜຶ່ງຫັ້ນ 100 200 ພື້ນຊີ້ນະ ເພິ່ນເອົານຳ ເພາະວ່າເພິ່ນຂາຍສົ່ງອອກໄປໄທນະ ຂາຍສົ່ງອອກໄປໄທຫຼາຍແທ້ວ່າ ສິ້ນນຳເມືອງນອງ ຈົນຊາວບ້ານເມືອງນອງຫັ້ນຕຳບໍ່ທັນ ຕຳບໍ່ທັນ ແລ້ວບັດນີ້ເມື່ອຍຂາຍທາງນັ້ນບໍ່ພໍ ແລ້ວບັງເອີນໄປເຫັນສິ້ນຢູ່ບ້ານອັນນະ ບ້ານກົກມ່ວງ ສິ້ນ ບໍ່ຮູ້ວ່າທາງບ້ານຕົວເອງກໍເຮັດຄືກັນ ສິ້ນຈົກນະ ແຕ່ວ່າບໍ່ມີໃຜຊື້ ແລ້ວເຂົາຕຳ ແລ້ວເຂົາກໍເກັບໄວ້ ດຳພື້ນສອງພື້ນ ອັນນັ້ນໄປເຫັນສິ້ນທາງບ້ານອັນນະ ກົກມ່ວງຫັ້ນວ່າສິ້ນອັນນັ້ນມາແຕ່ໃສລະນີ້ນະ ເຂົາວ່າສິ້ນຕຳແຕ່ກີ້ ໂອ້ ບ້ານເຮົາກໍເຮັດຄືກັນບໍ່ ເພາະວ່າອັນນັ້ນນ້ອງກໍບໍ່ເຄີຍເຫັນຫັ້ນນະ ເຮັດຄືກັນບໍ່ ເຮັດ ແຕ່ວ່າໄດ້ແບບສິ້ນເອື້ອຍເຮົານຸ່ງ ອັນນັ້ນເຮັດ ແຕ່ວ່າດຽວນີ້ບໍ່ໄດ້ເຮັດແລ້ວ ແລ້ວບັດນີ້ນ້ອງກໍເລີຍຄິດວ່າ ອ້າວ ນ້ອງກໍເປັນຄົນຕຸ້ມລານ ກໍເລີຍຄິດຢາກສົ່ງເສີມບ້ານຕົວເອງຫັ້ນນະ ອັນນັ້ນກໍແມ່ນຄົນລາວຄືກັນ ແຕ່ວ່າເຂົາຢູ່ຕ່າງແຂວງຫັ້ນນະ ນ້ອງກໍເປັນຄົນເມືອງຕຸ້ມລານ ຄືບໍ່ອັນນັ້ນລອງເວົ້ານຳ ລອງສົ່ງເສີມນຳຄົນບ້ານຕົວເອງ ເພື່ອໃຫ້ເຂົາເຈົ້າມີວຽກເຮັດງານທຳຫັ້ນນະ ແລ້ວກະບໍ່ໃຫ້ ບໍ່ຮູ້ຈັ່ງໃດນະ ເວລາເຫັນເຂົາເຈົ້າໄປແລກແລ້ວບໍ່ມັກຫັ້ນນະ ແບບຮູ້ສຶກວ່າ ຊິວ່າຈັ່ງໃດເກາະ ຂົ່ມເຫງຫັ້ນນະ ເອີ ແມ່ນ ເອົາປຽບ ບໍ່ມັກ ຈັກຊິວ່າຈັ່ງໃດ ຄິດຢາກອັນນະ ເຂົາຢາກສົ່ງເສີມເຂົາ ແລ້ວກໍເລີຍໄປລົມນຳເອື້ອຍຜູ້ໜຶ່ງຢູ່ອັນນະ ຢູ່ບ້ານນາຫ້ອງ ວ່າເຮັດໄດ້ບໍ່ລາຍພວກນີ້ນະ ເພາະວ່ານ້ອງເຫັນຜ້າຫົ່ມອັນນີ້ເດ້ ອັນນີ້ກໍຂອງຕຸ້ມລານ ອັນນີ້ຂອງເກົ່າ ມາເຮັດລາຍ ເອົາລາຍຜ້າຫົ່ມນີ້ ເຮົາມາປະຍຸກມາເຮັດເປັນສິ້ນ ໄດ້ເຂົາວ່າ ແຕ່ວ່າເຮັດແລ້ວໃຜຊິຊື້ນຳເຮົາ ກະນ້ອງນີ້ແຫຼະວ່າຊິຊື້ ເຈົ້າຊື້ແທ້ບໍ່ ຂ້ອຍຢ້ານເຮັດມາແລ້ວບໍ່ໄດ້ຂາຍນະ ຂ້ອຍຫຍຸ້ງໄດ໋ ເພິ່ນວ່າຂ້ອຍແຮ່ງບໍ່ມີເງິນຫັ້ນນະ ເອີ ຊື້ແທ້ແຕ່ບໍ່ເຮັດຫຼາຍ ນ້ອງກໍວ່າ ລອງທົດລອງກ່ອນ ເພາະວ່ານ້ອງກໍບໍ່ໝັ້ນໃຈສີມືເຂົາເຈົ້ານະ ແລ້ວບັດນີ້ເພິ່ນເຮັດເຄືອໜຶ່ງ ເຄືອໜຶ່ງໄດ້ຜືນໜຶ່ງ ແລ້ວນ້ອງຂາຍ ແລ້ວບັດນີ້ບັງເອີນສິ້ນຕຸ້ມລານ ເພາະວ່າງາມກວ່າສິ້ນເມືອງນອງອີກ ເນື້ອຜ້ານະ ເນື້ອຜ້າລະອຽດກວ່າສິ້ນທາງເມືອງນອງ ຂາຍຈົນວ່າ ອັນນັ້ນ ບໍ່ຫວາດບໍ່ໄຫວ ຕອນນັ້ນນະ ຂາຍດີ ໄດ້ສັ່ງທາງເມືອງນອງ ທາງບ້ານນ້ອງ ແລ້ວກໍທາງບ້ານຕາເວີຍນ້ຳຕ່ຳ ຫຼາຍເກືອບຄູ່ເຮືອນເລີຍ ມື້ອັນນະ ແລະປີນັ້ນຫານ້ອງຂາຍໄດ້ປະມານຕື້ປາຍ ຍອດລວມສົ່ງອອກນະ ປີກາຍນີ້ ໂດຍ ສົ່ງອອກໄປອັນນັ້ນ ໄປໄທນະ ແຕ່ວ່ານ້ອງຈະມີແມ່ຄ້າທີ່ຮັບຈາກນ້ອງຕໍ່ ແລະເພິ່ນຫັ້ນໄລຟ໌ສົດ ອັນນັ້ນ ເພິ່ນຂາຍຫັ້ນ ໂອ້ຍ ຈົນບໍ່ທັນນະ ຕຳບໍ່ທັນ ແລ້ວບັດນີ້ຂາຍໃຫ້ເພິ່ນແດ່ ແລ້ວບັດນີ້ຄົນໄທຜູ້ໜຶ່ງ ແລ້ວນ້ອງໄປຫາເພິ່ນ ໄປຫາເອື້ອຍຢູ່ໄຊຍະນະ ຄົນໄທຜູ້ໜຶ່ງ ລາວເປັນຄົນລວຍນະ ແລ້ວລາວເຫັນນະບູ ລາວແບບ ລາວອີ່ຕົນນ້ອງຫັ້ນນະ ອີ່ຕົນ ແລ້ວບັດນີ້ເພິ່ນກໍເລີຍທັກທາງອິນບັອກວ່າ ນ້ອງ ຖ້ານ້ອງມີແລ້ວນ້ອງອັນນັ້ນ ທັກຫາແມ່ໄດ້ເດີ ແມ່ຊິຊື້ຊ່ອຍ ເພິ່ນວ່າ ລູກຂາຍຕົງຫາແມ່ກໍໄດ້ຫັ້ນນະ ເພິ່ນຫັ້ນຊື້ຊ່ອຍນ້ອງ ໂດຍສະເພາະປີກາຍນີ້ ລ້ານກວ່າບາດ ນ້ອງສົ່ງເທື່ອລະ 40,000 ເທື່ອລະ 50,000 ເທື່ອລະແສນ ເທື່ອລະ 7-8 ໝື່ນ ຕ່ຳສຸດແມ່ນ 30,000 ບາດ ສົ່ງເທື່ອໜຶ່ງຫັ້ນນະ ແລ້ວບັດນີ້ຂາຍໄປ ແລ້ວເອື້ອຍຜູ້ຢູ່ໄຊຍະກໍສົ່ງ ແລ້ວກໍທາງນີ້ກໍສົ່ງ ອັນນັ້ນ ທາງອັນນັ້ນ ວຽງຈັນກໍສົ່ງ ແລ້ວວ່າ ໂອ້ຍ ຫຼາຍ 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 ຫຼາຍຕູ້ນະ ປະມານສາມສີ່ຕູ້ນີ້ແຫຼະ ໂດຍສະເພາະນ້ອງຂາຍສິ້ນນະ ພວກອັນນີ້ສິ້ນຈົກນີ້ ກໍເລີຍວ່າດຽວນີ້ຫັ້ນເຂົາຫັ້ນມີວຽກເຮັດງານທຳແດ່ຫັ້ນນະ ເພາະວ່າດຽວນີ້ຫັ້ນໄປຂາຍເຂົາໄປແລກ ເຂົາກໍບໍ່ຢາກແລກແລ້ວ ມີງານມີອັນນັ້ນເຮັດ ແລ້ວກໍຍາມແລ້ງເຂົາກໍໄປເກັບກາເຟ ໄປຮັບຈ້າງບ່ອນອື່ນແດ່ ກໍຕຳສິ້ນແດ່ ໃຊ້ເວລາວ່າງມາຕຳສິ້ນຫັ້ນນະ ແຕ່ວ່າຊິຖ້າກິນແຕ່ນ້ຳສິ້ນກໍບໍ່ລອດຫັ້ນນະ ເພາະວ່າເພື່ອຊິໄດ້ຜືນໜຶ່ງກໍເປັນເດືອນ ແລ້ວກະຄືຄວາມຫວັງຄວາມຝັນຂອງນ້ອງຫັ້ນຍັງບໍ່ສິ້ນສຸດ ແຕ່ກະຢາກເຮັດໄປເລື້ອຍໆ ກໍຄືຢາກໄດ້ອັນນັ້ນ ບ່ອນເຮືອນທີ່ແບບວ່າເກັບຜ້າເກົ່າທີ່ແບບຕັ້ງແຕ່ບັນພະບຸລຸດເຮົາໃຊ້ ວ່າ ສາວກະຕາງຂອງເມືອງຕຸ້ມລານ ບ້ານດິນດາກ ຫຼືວ່າທົ່ວເມືອງຕຸ້ມລານນີ້ ເຂົາໃສ່ແບບໃດຫັ້ນນະ ສິ້ນແບບໃດ ເພື່ອຢາກໃຫ້ອັນນັ້ນ ແມ່ຍິງລຸ້ນໜ້າ ໃນອະນາຄົດຂ້າງໜ້າ ລູກຫຼານໃນອະນາຄົດຂ້າງໜ້າວ່າ ຢາກເອົາລາຍໂຕນີ້ມາປະຍຸກມາເຮັດຄືນຫັ້ນນະ ບໍ່ຢາກໃຫ້ເອົາລາຍບ່ອນອື່ນມາເຮັດ ຢາກໃຫ້ເອົາແບບວ່າຂອງບ້ານເຮົາແທ້ມາຜະລິດຫັ້ນນະ ແລ້ວກໍຢາກໃຫ້ເຂົາເຈົ້າຂາຍແບບໃຫ້ ອັນນັ້ນ ແຂກຊາວຕ່າງບ້ານອີ່ຫຍັງມາເຫັນ ແລ້ວກໍມາທ່ຽວມາຊົມວ່າ ອັນນັ້ນໃຫ້ມັນເປັນແບບຄືຕຸ້ມລານແທ້ຫັ້ນນະ ບໍ່ໃຫ້ປະສົມປະສານ ຢາກເອົາແບບຕຸ້ມລານແທ້ ແບບຕົ້ນສະບັບເລີຍຫັ້ນນະ. ນ້ອງກໍເລີຍຄິດຢາກເຮັດແບບນັ້ນ ຢາກພະຍາຍາມ. ດຽວນີ້ຫັ້ນນ້ອງຫັ້ນກຳລັງໃຫ້ທາງການຄ້າເພິ່ນເຮັດອັນນັ້ນ ທະບຽນວິສາຫະກິດນະ ນ້ອງກໍເລີຍຢາກເຮັດໃຫ້ເປັນຮູບເປັນຮ່າງເລີຍນະ.